ສະບາຍດີ ແລະ ສະຫວັດດີທຸກຄົນເດີ. ມື້ນີ້ກຳລັງຊິເດີນທາງໄປຫານ້ອງຊາຍ ຫຼັງຈາກທີ່ບໍ່ໄດ້ໄປຢ້ຽມໄປຢາມສູ່ເພິ່ນເປັນເດືອນ. ມື້ນີ້ມີໂອກາດກໍເລີຍວ່າຊິໄປຢ້ຽມຢາມຖາມຂ່າວສູ່ເພິ່ນວ່າເປັນຢູ່ຈັ່ງໃດ. ຄືຂ້ອຍກັບນ້ອງຂ້ອຍນີ້ທຳງານຄົນລະບ່ອນເນາະ, ຂ້ອຍທຳງານຢູ່ລາດເທວີ ແຕ່ວ່ານ້ອງຂ້ອຍທຳງານຢູ່ທີ່ອ່ອນນຸດ. ມື້ໃດທີ່ຂ້ອຍຢຸດງານ ຫຼືວ່າມື້ໃດທີ່ຂ້ອຍວ່າງ ຂ້ອຍກໍຊິໄດ້ອອກໄປຫາຊຸມເພິ່ນ. ທຸກໆເດືອນກໍຄືຊິອອກໄປຢ້ຽມຢາມສູ່ເພິ່ນໜຶ່ງຄັ້ງເຖິງສອງຄັ້ງນີ້ແຫຼະ.ການໄປໃນມື້ນີ້ກໍຄືຂ້ອຍຊິນັ່ງ BTS ໄປເນາະ ເພາະວ່າລາຄາມັນຖືກ. ຈາກລາດເທວີໄປອ່ອນນຸດກໍລາຄາ 47 ບາດ, ແຕ່ວ່ານັ່ງ BTS ໄປກໍຄືຊິບໍ່ຮອດບ່ອນຊຸມເພິ່ນຢູ່ດອກເນາະ, ເພາະວ່າບ່ອນຊຸມເພິ່ນຢູ່ນະ ຊອຍອ່ອນນຸດ 46. ເມື່ອນັ່ງ BTS ໄປຮອດສະຖານີອ່ອນນຸດ ກໍຄືຊິນັ່ງວິນມໍໄຊໄປຕໍ່. ແຕ່ຖ້າເຮົາບໍ່ຢາກຂຶ້ນວິນມໍໄຊ ກໍຄືເຮົາຕ້ອງຍ່າງໄປໜ້າບິກຊີ ແລ້ວໄປຂຶ້ນລົດສອງແຖວຢູ່ຫັ້ນ. ຂຶ້ນລົດສອງແຖວກໍລາຄາບໍ່ແພງເນາະທຸກຄົນ, ລາຄາ 10 ບາດຕະຫຼອດສາຍ. ແຕ່ວ່າລົດສອງແຖວຊິເຂົ້າອ່ອນນຸດ 46 ນະ ບໍ່ຄ່ອຍມີເນາະທຸກຄົນ, ດົນໆມາເທື່ອໜຶ່ງ ເຮົາຕ້ອງຢືນຖ້າເປັນຊົ່ວໂມງ. ຂ້ອຍໄປຮອດອ່ອນນຸດກໍຄືຄ່ຳແລ້ວ, ຂ້ອຍເລີຍຕັດສິນໃຈຂຶ້ນວິນມໍໄຊໄປ. ນັ່ງ BTS ຈາກລາດເທວີມາອ່ອນນຸດ ລາຄາ 47 ບາດ, ມາຕໍ່ວິນມໍໄຊອີກ 60 ບາດ ຈັ່ງຮອດບ່ອນຊຸມເພິ່ນຢູ່. ຖະໜົນອ່ອນນຸດຍາມແລງໆນີ້ ຂ້ອຍບອກເລີຍວ່າລົດໂຄດຕິດເລີຍ. ຂະໜາດຂ້ອຍນັ່ງວິນມໍໄຊໄປກໍຍັງເພື່ອຊິຮອດ, ເພາະວ່າຖະໜົນມັນເປັນເລນສວນເນາະ ແລ້ວກໍບວກກັບເວລາທີ່ຄົນເລີກງານແດ່. ນັ່ງວິນໄປປະມານ 15 ນາທີກໍຮອດບ່ອນຊຸມເພິ່ນຢູ່. ຂ້ອຍມາຮອດຫ້ອງຊຸມເພິ່ນກໍເປັນເວລາ 6 ໂມງແລງແລ້ວ. ໜ້າຊິພາກັນຢູ່ຫ້ອງຢູ່ເນາະ ເພາະວ່າຊຸມເພິ່ນເລີກງານ 5 ໂມງເຄິ່ງ. ມາຫາຊຸມເພິ່ນແຕ່ລະເທື່ອ ຂ້ອຍຊິບໍ່ໄດ້ໂທບອກລ່ວງໜ້າ, ຂ້ອຍຊິລັກມາຫາຊຸມເພິ່ນເລີຍ. ຂ້ອຍຢາກຮູ້ວ່າຫຼັງຈາກທີ່ຊຸມເພິ່ນເລີກງານ ຊຸມເພິ່ນກັບຫ້ອງເລີຍບໍ່ ຫຼືວ່າພາກັນໄປໃສຕໍ່? ຫ້ອງຊຸມເພິ່ນກໍບໍ່ແມ່ນຫ້ອງທຳມະດາເດ້ທຸກຄົນ, ເປັນຫ້ອງເຊືອດພຸ້ນນະ. ມາຮອດຂ້ອຍກໍໄດ້ເປີດປະຕູເຂົ້າໄປ ຢູ່ຄົບສອງຄົນຄືເກົ່າ. ນ້ອງຊາຍຂ້ອຍຍັງໂສດເດີທຸກຄົນ, ຍັງບໍ່ທັນມີລູກມີເມຍ. ອາຍຸ 21 ປີ ຫ່າງຈາກຂ້ອຍ 6 ປີເນາະ, ເພາະວ່າຕອນນີ້ຂ້ອຍອາຍຸ 27 ປີແລ້ວ. ແຕ່ວ່າໝໍທີ່ນັ່ງໃນຕັ່ງນີ້ເຖົ້າເລີຍເດີທຸກຄົນ, ເພາະວ່າອາຍຸເທົ່າກັບຂ້ອຍເລີຍ. ກໍຄືເປັນນ້ອງຂ້ອຍນັ້ນແຫຼະເນາະ, ເປັນລູກນ້າສາວຂ້ອຍ. ຂ້ອຍໄດ້ພາຊຸມເພິ່ນມາຢູ່ນຳກັນ, ມາທຳງານຢູ່ທີ່ປະເທດໄທໄດ້ 2 ປີແລ້ວ, ແຕ່ວ່າເງິນເກັບຊຸມເພິ່ນນີ້ແທບຊິບໍ່ມີເລີຍເນາະ, ເພາະວ່າຊຸມເພິ່ນພາກັນໄປຕີ້ນັ້ນແຫຼະເນາະ, ຕາມພາສາໄວລຸ້ນເຂົາ. ມາຮອດກໍໄດ້ຖາມສາລະທຸກສຸກດິບກັນ, ເປັນຈັ່ງໃດມາຢູ່ບ້ານເພິ່ນເມືອງເຂົາ, ວຽກເຮັດງານທຳລາບລື່ນດີຢູ່ບໍ່, ການໃຊ້ຊີວິດປະຈຳວັນເປັນຈັ່ງໃດ. ຊຸມເພິ່ນກໍວ່າເມື່ອຍກັບງານນັ້ນແຫຼະເນາະ, ເພາະວ່າງານຊຸມເພິ່ນຄ່ອນຂ້າງຊິຫຼາຍແດ່. ການໃຊ້ຊີວິດໃນກຸງເທບນີ້ກໍຊິແຕກຕ່າງຈາກບ້ານນອກເຮົາຫຼາຍ, ເພາະວ່າເຮົາເປັນຄົນບ້ານນອກ ຕ້ອງປັບໂຕອີ່ຫຍັງຫຼາຍໆຢ່າງ. ມາຮອດຊຸມເພິ່ນກໍຊື້ເຂົ້າມາລ້ຽງຂ້ອຍເດ້ທຸກຄົນ, ເພາະວ່າຂ້ອຍຍັງບໍ່ໄດ້ກິນເຂົ້າຕັ້ງແຕ່ເຊົ້າ. ຂ້ອຍມາຫາຊຸມເພິ່ນແຕ່ລະເທື່ອ ສິ່ງທີ່ຂາດບໍ່ໄດ້ກັບເຂົ້າທີ່ຊຸມເພິ່ນຊື້ມານັ້ນກໍຄືສົ້ມຕຳ. ຂ້ອຍບອກວ່າຮ້ານສົ້ມຕຳຮ້ານນີ້ແຊບ, ຂ້ອຍມາແຕ່ລະເທື່ອຊຸມເພິ່ນກໍຊື້ໃຫ້ກິນຕະຫຼອດ. ຫຼັງຈາກທີ່ກິນເຂົ້າແລ້ວກໍນັ່ງຄຸຍກັນໄປຄຸຍກັນມາຈົນເປັນເວລາ 3 ທຸ່ມ. ຂ້ອຍກໍບອກຊຸມເພິ່ນວ່າຊິໄດ້ເມືອແລ້ວເດີ, ເພາະວ່າມື້ອື່ນເຂົ້າງານເຊົ້າ. ໄວ້ໂອກາດໜ້າມີເວລາວ່າງໆຊິອອກມາຢ້ຽມຢາມໃໝ່.